ຮາຍ ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງ ເຮຮາສະຕູດິໂອ. ມື້ນີ້ເນາະທຸກຄົນ ເຮົາກໍຈະມາແກ້ງນາງ ສີອາພອນ ຊິຂຶ້ນຮູບໃຫ້. ດຽວຫ້າມເຂົ້າໃຈຜິດວ່າຈະມີແຕ່ສອງຄົນ, ດຽວເຮົາຈະແຊັດຫາກຸຍລິງ, ແຕ່ຂໍໂທດທີ່ມາເປີດກ່ອນ ວ່າກຸຍລິງຊິມາຫຼືບໍ່ເນາະ. ມື້ນີ້ນາງສີອາພອນມາແຕ່ວຽງ ແລ້ວກໍເຮົາຈະແກ້ງນາງ ເພາະວ່າຮັບນ້ອງໃໝ່ເນາະ, ແບບວ່າຮັບນ້ອງໃໝ່ເຂົ້າເຮຮາ. ກໍເຮົາຊິແຊັດຫາຫັ້ນແຫຼະ. ເອົາເປັນວ່າເຮົາຈະແກ້ງແບບໃດດີ? ດຽວເຮົາຄ່ອຍມາລົມກັນໃໝ່, ແຕ່ວ່າກຸຍລິງເປີດເນັດ ແຕ່ວ່າບໍ່ຕອບ. ດຽວເຮົາຊິໄປຄິດແຜນວ່າແກ້ງນາງຈັ່ງໃດ. ທຸກຄົນ ເຮົາກໍຄິດແຜນອອກແລ້ວເນາະ. ເຮົາຈະເອົາຊື້ເຄັກນ້ອຍມາເຮັດແບບວ່າຕ້ອນຮັບໝູ່ ແລ້ວກໍໃຫ້ນາງເປົ່າ ແລ້ວກໍ ແພະໃສ່ໜ້າເນາະທຸກຄົນ. ໄປກັນເລີຍ ໄປ. ກໍມາຮອດເຮືອນແລ້ວເນາະ ໄດ້ເຄັກແລ້ວ ຈັງຮອນອາເມຊອນ ເຂົາບໍ່ແມ່ນສະປອນເຊີ ແຕ່ກໍຮູ້ແລ້ວເນາະ. ໂອ້ຍ ໂອ້ຍ ນີ້ມີນາງສີອາພອນມາຮອດແລ້ວ. ເຈົ້າຊື້ເຄັກບໍ່ເຊີໄພຣສ໌? ບໍ່ ມັນມີນ້ຳ ມີແຕ່ເອົາໃຫ້ໂຕອັນ ເປົ່າລາລາກໍໄດ້. ແມ່ນ ເອົາ ມີທຽນນີ້. ບໍ່ມີທຽນຈະເປົ່າຈະໄດ້ ບໍ່ມີທຽນຈະເປົ່າຈະໄດ້. ດົມໆໃຫ້ມັນກິນ. ລາວຜູ້ໜຶ່ງຊິພາໄປອັນນັ້ນ. ດຽວນີ້ມີເງິນຢູ່. ເລມອນ ເຂົ້າໄປຢູ່ໃນກ່ອນ. ເຮີ້ຍ ຢ່າໃສ່ເສື້ອແມ່. ອັນນີ້ເນາະ ເຮຮາຂອງເຮົາກໍຄື sorry ນະ ບໍ່ໄດ້ຕັ້ງໃຈເຮັດ ມັນຖືກເສື້ອນີ້ ບໍ່ໄດ້ເລີຍ ສູທີ່ມາເຊັດ ອັນເຮຮາເຮົາ ອັນນີ້ມັນບໍ່ຄືນົມ ແທ້ໆ ເຂົາແກ້ງກູໄດ໋ ອີມີນເຂົາຫັ້ນ. ສຸດທ້າຍກໍໄດ້ແກ້ງກູແລ້ວເນາະ ແຕ່ວ່າບໍ່ແມ່ນແກ້ງ ບໍ່ມີ ບໍ່ມີ ອາບາ ອາບາ ແລ້ວຊິຍັດເຂົ້າໄປ ຊິວ່າບໍ່ໜ້າເລີຍ. ຮູ້ແລ້ວວ່າເປັນ ມັນຮູ້ແຜນແລ້ວ. ກໍຄືຈະກູຈັບແລ້ວກໍກົວບໍ່ກ້າ ບໍ່ກ້າ ມັນກໍໜ້າຈະຮູ້ແລ້ວນະ. ອູຊີ ມຶງເຮັດຈັ່ງໃດໄປຢູ່ພຸ້ນ ຂາວໆ ບໍ່ໄດ້ເປັນໂລກແມ່ນຢູ່ພຸ້ນ ກໍບໍ່ເຫຼືອ ບໍ່ເຫຼືອ. ແຕ່ວ່າສ່ວນຫຼາຍເພິ່ນວ່າເຕະ. ເຮີ້ຍ ຢ່າໃສ່ ເຮີ້ຍ ຢ່າໃສ່ເສື້ອແມ່. ອັນນີ້ເນາະ ເຮຮາຂອງເຮົາກໍ ຄື sorry ນະ ບໍ່ໄດ້ຕັ້ງໃຈເຮັດ ມັນຖືກເສື້ອນີ້ ບໍ່ໄດ້ເລີຍ ສູທີ່ມາເຊັດ ອັນເຮຮາເຮົາ ອັນນີ້ມັນບໍ່ຄືນົມ ແທ້ໆ ເຂົາແກ້ງກູໄດ໋ ອີມີນເຂົາຫັ້ນ ແລ້ວກໍ ສຸດທ້າຍກໍໄດ້ແກ້ງກູແລ້ວເນາະ ແຕ່ວ່າ ສຳລັບຄລິບນີ້ກໍຢ່າລືມກົດໄລ ກົດ Subscribe ແລ້ວກໍກົດແຊເນາະ. ບາຍບາຍ.